ບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່, ຊຶ່ງມື້ນີ້ພວກເຮົາຈະນຳພາທ່ານມາຮູ້ຈັກກັບຜູ້ຍິງຄົນໜຶ່ງທີ່ເຮັດວຽກກ່ຽວຂ້ອງພົວພັນກັບວຽກງານສາທາລະນະສຸກ, ຊຶ່ງເປັນວຽກງານທີ່ມີຄວາມຈຳເປັນໃນຊີວິດຂອງຄົນເຮົາ ຕັ້ງແຕ່ມື້ເກີດຈົນເຖິງມື້ເສຍຊີວິດເລີຍເນາະ. ນັ້ນກໍຄືທ່ານນາງ ເພັດອາພອນ ສຸທຳມະວົງ ຮອງອຳນວຍການໂຮງໝໍລາວອາຊຽນ. ສະບາຍດີ. ສະບາຍດີ. ເຈົ້າ, ຖ້າຊັ້ນກ່ອນອື່ນໝົດເນາະ ກໍຢາກໃຫ້ທ່ານຊ່ວຍເລົ່າຫຍໍ້ໆກ່ຽວກັບຊີວິດການເຮັດວຽກ ຄວາມເປັນມາຄືແນວໃດເນາະ ວ່າເຂົ້າມາພົວພັນກ່ຽວຂ້ອງກັບວຽກງານສາທາລະນະສຸກນີ້ຄືແນວໃດເນາະ. ອໍ ໂດຍ ທີ່ໄປທີ່ມາຂອງການເຮັດວຽກກ່ຽວກັບຂະແໜງສາທາລະນະສຸກ ກໍແມ່ນຄອບຄົວເນາະ, ຄອບຄົວເປັນແພດເປັນໝໍ ທີ່ວ່າຢູ່ໃນສະໄໝສົງຄາມ ທີ່ວ່າເພິ່ນພໍ່ເປັນແພດ, ແຕ່ວ່າຕົວຂ້າພະເຈົ້າເອງແມ່ນຮຽນ ຈະບໍ່ໄດ້ຮຽນກ່ຽວກັບແພດໝໍ, ແຕ່ວ່າເອື້ອຍໄດ້ສ້າງໂຮງໝໍເອກະຊົນເນາະ ທີ່ແມ່ນໂຮງໝໍລາວອາຊຽນ ແລ້ວກໍເລີຍມີຄວາມຈຳເປັນ ເພາະວ່າຄອບຄົວເປັນເຈົ້າຂອງທຸລະກິດກ່ຽວກັບໂຮງໝໍ ແລ້ວກໍເລີຍໄດ້ມີການພົວພັນ ມີມາເຮັດວຽກຢູ່ໂຮງໝໍລາວອາຊຽນເນາະ, ເຊິ່ງໂຮງໝໍລາວອາຊຽນເຮົາກໍແມ່ນໄດ້ສ້າງຕັ້ງຂຶ້ນປະມານປີ 2013 ທີ່ເປັນໂຮງໝໍເອກະຊົນແຫ່ງທຳອິດເນາະ ຢູ່ໃນນະຄອນຫຼວງວຽງຈັນ ແລະກະຫຼັງຈາກນັ້ນມາ ຂ້າພະເຈົ້າກໍໄດ້ຮຽນຮູ້ຕັ້ງແຕ່ຈຸດເລີ່ມຕົ້ນ ທີ່ວ່າເຂົ້າມາພົວພັນເລື່ອງຂະແໜງພະຍາບານ, ທ່ານໝໍ ແລະກະທຸກໆພະແນກທີ່ກ່ຽວຂ້ອງກັບໂຮງໝໍ ທີ່ວ່າກ່ຽວກັບສາທາລະນະສຸກເນາະ ແລະກໍໄດ້ມີໂອກາດເຮັດວຽກຮ່ວມກັບກະຊວງສາທາ ເຊິ່ງເປັນຜູ້ປະສານງານ ທີ່ກ່ຽວຂ້ອງກ່ຽວກັບການເຊບສິ່ງແວດລ້ອມກ່ຽວກັບໂຮງໝໍເນາະ ຢູ່ພະແນກອະນາໄມ ແລະ ສິ່ງແວດລ້ອມ ໂດຍ ແລ້ວກະໄດ້ຕໍ່ເນື່ອງມາຈົນ 2 ປີ ໄດ້ເຮັດວຽກກ່ຽວກັບສາທາລະນະສຸກ ເຊິ່ງມີ 13 ແຂວງ ພາກເໜືອ, ພາກໃຕ້ ແລະກະໂຮງໝໍສູນກາງ ຈົນມາຮອດປີ 2021 ເພິ່ນກະໄດ້ເອີ້ນຂຶ້ນມາເຮັດວຽກຢູ່ໂຮງໝໍລາວອາຊຽນ ເພາະວ່າມີປະສົບການໃນການພົວພັນກ່ຽວກັບຂະແໜງສາທາລະນະສຸກເນາະ ກໍເລີຍໄດ້ເຮັດວຽກທຸກໆຂະແໜງ ໂດຍທີ່ມາເຮັດບົດ ເຂົາເຈົ້າເອີ້ນບົດກ່ຽວກັບການ Hospital Management ເນາະ ທີ່ມາຂຽນໃຫ້ເພິ່ນທັງເບິດ ແລ້ວກໍເລີຍໄດ້ມາເຮັດວຽກຮອດປັດຈຸບັນ. ໂດຍ. ເຈົ້າ ເຈົ້າ ແລະ ຜ່ານການເຮັດວຽກພົວພັນກ່ຽວກັບວຽກງານສາທາລະນະສຸກມາຫຼາຍປີນີ້ ໃນຄວາມຮູ້ສຶກຂອງຕົນເອງນີ້ ຮູ້ສຶກເປັນແນວໃດ? ຮູ້ສຶກມີຄວາມມັກຮັກ ຫຼືວ່າຜູກພັນ ຫຼືວ່າແນວໃດກັບວຽກງານນີ້? ໂດຍສ່ວນຕົວເນາະ ແຕ່ກ່ອນເປັນຄົນທີ່ຂີ້ຢ້ານ ຂີ້ຢ້ານກ່ຽວກັບໂຮງໝໍ ກ່ຽວກັບເລືອດ ກ່ຽວກັບທຸກຢ່າງ, ແຕ່ວ່າໄດ້ມາເຮັດວຽກກ່ຽວກັບຂະແໜງນີ້ແລ້ວ ກໍມີຄວາມຮູ້ສຶກວ່າມັກ ເນື່ອງຈາກວ່າເຮົາບໍ່ໄດ້ເປັນແພດເປັນໝໍ ແຕ່ວ່າເຮົາມີສ່ວນໜຶ່ງໃນການຮ່ວມຊ່ວຍເບິ່ງແຍງສຸຂະພາບຂອງປະຊາຊົນ ກໍເລີຍໄດ້ເຫັນທຸກຄົນທີ່ມາປິ່ນປົວນຳເຮົາເນາະ, ບາງຄົນກະມີຄວາມດີໃຈທີ່ປິ່ນປົວກັບໄປ ເຮົາກໍມີຄວາມຮູ້ສຶກດີ ກໍເລີຍວ່າແມ່ນຮັກມັກໃນອາຊີບນີ້ ກໍເລີຍພະຍາຍາມເຮັດທຸກວິຖີທາງເພື່ອໄດ້ບໍລິການເລື່ອງສຸຂະພາບຢູ່ໃນນີ້ໃຫ້ປະຊາຊົນ. ເຈົ້າ ກໍກາຍເປັນຄວາມມັກຮັກ ຜູກພັນກັບວຽກງານນີ້ໄປແລ້ວເນາະ. ຄັນຊັ້ນ ມາເຖິງອັນກ່ຽວກັບໂຮງໝໍລາວອາຊຽນນີ້ເນາະ ກະໄດ້ຮັບຮູ້ແລ້ວເນາະວ່າ ອັນໄດ້ສ້າງຕັ້ງຂຶ້ນໃນປີໃດເນາະ. ອັນຄັນຊັ້ນຂໍຮູ້ຕື່ມລະອຽດໜ້ອຍໜຶ່ງເນາະວ່າ ໃນໂຮງໝໍຂອງພວກເຮົານີ້ມີພະນັກງານທັງໝົດຈັກຄົນ? ໃນນັ້ນມີແພດຍິງ ຫຼືວ່າພະນັກງານທີ່ວ່າເຮັດວຽກເປັນເພດຍິງນີ້ຫຼາຍໜ້ອຍປານໃດເນາະ? ໂດຍ ສຳລັບຂະແໜງນີ້ເນາະ ໂຮງໝໍລາວອາຊຽນ ເຊິ່ງໄດ້ເວົ້າໄປຕັ້ງແຕ່ເບື້ອງຕົ້ນວ່າໂຮງໝໍລາວອາຊຽນແມ່ນຖືກສ້າງຕັ້ງເປັນໂຮງໝໍເອກະຊົນແຫ່ງໜຶ່ງໃນນະຄອນຫຼວງວຽງຈັນ, ເຊິ່ງເຮົາກໍມີຄວາມຕັ້ງໃຈເນາະ ໃນການບໍລິການເລື່ອງສຸຂະພາບໃຫ້ແກ່ປະຊາຊົນ. ແລ້ວມາຮອດປັດຈຸບັນ ໂຮງໝໍລາວອາຊຽນເຮົາກໍມີພະນັກງານທັງເບິດນີ້ຈຳນວນຢູ່ 48 ຄົນໂດຍລວມເນາະ ແລະ ເປັນເພດຍິງນີ້ 29 ຄົນ. ໂດຍ. ຖືວ່າຫຼາຍພໍສົມຄວນເລີຍເນາະ ເປັນເພດຍິງຫຼາຍເລີຍ. ໂດຍ. ກະນອກຈາກນັ້ນແລ້ວ ອັນເຮົາມີບໍລິການພະແນກໃດແດ່ເນາະ? ສ່ວນຂະແໜງການບໍລິການຂອງເຮົາເນາະ ຈະຈັດເປັນເຈັດພະແນກໃຫຍ່ເນາະ ກໍຄືມີກວດ ແຕ່ວ່າສອງພະແນກໃຫຍ່ທີ່ບໍລິການກໍຄືກວດເຂດນອກ ເຊິ່ງເຂົາເຈົ້າເອີ້ນວ່າ OPD ເນາະ Outpatient ແລ້ວກໍມີຫ້ອງຄົນເຈັບນອນ ຢູ່ໃຫ້ບໍລິການແມ່ນ ປະມານ 20 ຫ້ອງ ເປັນ VIP ທັງໝົດເນາະ ແລະ ນອກຈາກນັ້ນເຮົາກໍຍັງມີສູນຟອກໄຂຫຼັງ ເຊິ່ງເພິ່ນເອີ້ນສູນປິ່ນປົວຟື້ນຟູໜ້າທີ່ການຂອງໝາກໄຂ່ຫຼັງ, ແຕ່ວ່າພາສາບ້ານເຮົາເອີ້ນກໍແມ່ນຫ້ອງຟອກເນາະ, ກໍເລີຍຕັ້ງເປັນສູນຟອກໄຂ່ຫຼັງ. ກໍມີປະມານແປດຕຽງທີ່ໃຫ້ບໍລິການໃນປັດຈຸບັນນີ້. ໂດຍ ກໍຖືວ່າເປັນການບໍລິການທີ່ຂ້ອນຂ້າງຄວບຄຸມຄົບຊຸດຫຼາຍພໍສົມຄວນເລີຍເນາະ. ໂດຍ ສ່ວນຫຼາຍແລ້ວ ອັນຄົນເຈັບທີ່ວ່າເຂົ້າມາໃຊ້ບໍລິການນີ້ ສ່ວນຫຼາຍຈະເປັນກຸ່ມຄົນປະເພດໃດ? ເດັກນ້ອຍ, ຜູ້ໃຫຍ່, ຜູ້ສູງອາຍຸບໍ ຫຼືວ່າຍິງຊາຍແນວໃດ? ໂດຍ ການບໍລິການຂອງເຮົານີ້ຕ້ອງຮູ້ກ່ອນວ່າເບື້ອງຕົ້ນແມ່ນເຮົາເປີດບໍລິການ 24 ຊົ່ວໂມງເນາະ, 7 ມື້ຕໍ່ອາທິດ. ສະນັ້ນຂະແໜງບໍລິການເຮົາຈະຈັດເປັນແປດຂະແໜງເນາະ, ກໍຄືວ່າມີກວດເຄສນອກສຸກເສີນ, ມີ outpatient ຄືລານ້ອຍວ່າຫັ້ນເນາະ, ແລ້ວກໍມີສູນຟອກໄຂຫຼັງ. ນອກຈາກນັ້ນເຮົາກໍຍັງມີຜ່າຕັດທົ່ວໄປ ແລ້ວກໍຜ່າຕັດພາຍໃນພາຍນອກເນາະ, ແລະກໍມີປະສູດພະຍາດຍິງ, ມີຫ້ອງກວດວິເຄາະ, ບໍລິການກວດວິເຄາະ, ແລ້ວກໍມີບໍລິການໄປເບິ່ງຜູ້ປ່ວຍເຖິງບ້ານ ເຊິ່ງເຮົາເອີ້ນວ່າ home care, ແລ້ວກໍມີການບໍລິການກວດເລືອດ ຫຼືວ່າກວດຫາວິເຄາະພະຍາດຕ່າງໆ ແລະສຸດທ້າຍກໍແມ່ນການບໍລິການທີ່ຫຼາຍໆຄົນເນາະ ທີ່ໃນປະເທດລາວກຳລັງເລີ່ມຂຶ້ນ ກໍຄືບໍລິການຄົນເຈັບທີ່ໃຊ້ປະກັນສຸຂະພາບທັງພາຍໃນ ແລະຕ່າງປະເທດໂຕນີ້. ໂດຍ ເຈົ້າ ຄັນຊັ້ນ ອັນກ່ຽວກັບການບໍລິການ home care ຫຼືວ່າໄປເບິ່ງຄົນເຈັບຢູ່ກັບເຮືອນເນາະ ເຮົາກໍບໍ່ຄ່ອຍໄດ້ຍິນປານໃດ ພໍຊິອະທິບາຍຕື່ມໃຫ້ ໂດຍ ທາງເຮົາໄດ້ເຂົ້າໃຈ. ການໄປກວດສຸຂະພາບ ຫຼືວ່າໄປເບິ່ງແຍງຜູ້ປ່ວຍ ຫຼືວ່າເນື່ອງຈາກໂຄວິດເນາະ, ສະພາບໂຄວິດ 2-3 ປີຫຼັງທີ່ຜ່ານມາ ຜູ້ປ່ວຍສ່ວນຫຼາຍຈະຢ້ານໃນການມາໂຮງໝໍ, ທາງເຮົາກໍເລີຍມີການຈັດທີມງານ ເຊິ່ງປະກອບມີທ່ານໝໍ ແລະກໍທີມນ້ອງໆຊ່ຽວຊານພະຍາບານເນາະ ອອກໄປໃຫ້ບໍລິການ, ກໍຄືວ່າມີລູກຄ້າໂທມາ ຫຼືວ່າຄົນເຈັບໂທມາ ບອກວ່າເຮົາປ່ວຍແຕ່ບໍ່ສາມາດມາໂຮງໝໍ, ເຮົາກໍຈະເອົາເປັນທີມອອກໄປບໍລິການຢູ່ບ້ານ, ເຊິ່ງຈະມີອຸປະກອນທີ່ໃຊ້ເທົ່າທີ່ຈຳເປັນໄປເນາະ, ໄປເບິດທີມເລີຍ, ໄປບໍລິການໃຫ້ເພິ່ນເຖິງເຮືອນ. ໂດຍ ແລ້ວກໍມີການຈັດເວນຍາມເຝົ້າໃນກໍລະນີທີ່ເພິ່ນຕ້ອງໄດ້ໃສ່ນ້ຳເປັນຫຼາຍຊົ່ວໂມງຕໍ່ເນື່ອງ, ກໍຈະມີທີມງານນ້ອງໆຊ່ຽວຊານເຝົ້າຕະຫຼອດ 24 ຊົ່ວໂມງ. ໂດຍ ອັນນີ້ແມ່ນຂົງເຂດບໍລິການທາງດ້ານ home care ຂອງພວກເຮົາ. ໂດຍ ກໍເປັນສິ່ງໃໝ່ທີ່ວ່າໜ້າສົນໃຈເນາະ, ບໍລິການເຖິງບ່ອນເຖິງທີ່ເລີຍເນາະ, ເປັນບໍລິການທີ່ໜ້າສົນໃຈສົມຄວນ. ແລະກ່ຽວກັບຄ່າໃຊ້ຈ່າຍເດເນາະ, ຄ່າໃຊ້ຈ່າຍໃນການໃຊ້ບໍລິການກັບທາງໂຮງໝໍນີ້ ເຮົາມີຮູບແບບຄ່າໃຊ້ຈ່າຍຄືແນວໃດ ແລະມີທາງເລືອກແນວໃດໃຫ້ກັບຄົນເຈັບ ຫຼືວ່າຜູ້ໃຊ້ບໍລິການ? ໂດຍ ສ່ວນຄ່າໃຊ້ຈ່າຍເນາະ ມັນຈະຂຶ້ນກັບພະຍາດຂອງຜູ້ປ່ວຍວ່າມາໃນຮູບແບບໃດ, ແຕ່ວ່າຂອງເຮົາກໍຈະມີສອງແບບຫຼັກໆເນາະ. ແບບທີໜຶ່ງກໍຄືຈະເປັນແບບເງິນສົດ, ເງິນສົດທີ່ຄົນເຈັບ ຫຼື ຍາດພີ່ນ້ອງສາມາດຈ່າຍເອງໄດ້ເລີຍ, ແລະ ຮູບແບບທີສອງກໍຄືບໍ່ຕ້ອງສຳຮອງເງິນຈ່າຍ, ກໍແມ່ນລູກຄ້າ ຫຼືວ່າຄົນເຈັບປະເພດທີ່ໃຊ້ບັດປະກັນສຸຂະພາບເນາະ, ບໍ່ວ່າຊິເປັນບໍລິສັດຕ່າງໆ ທັງຢູ່ໃນລາວ ແລະ ຕ່າງປະເທດ. ໂຕນີ້ເພິ່ນກໍຈະມາປິ່ນປົວນຳເຮົາ ໂດຍທີ່ເຮົາມີຫ້ອງຮັບຮອງ ແລະກໍມີທຸກຝ່າຍ ແມ້ກະທັ່ງອາຫານເນາະ ທີ່ວ່າເພິ່ນຕ້ອງກິນ, ບໍ່ມີຍາດພີ່ນ້ອງມາ ກໍແມ່ນທາງເຮົາຈະສະໜອງໃຫ້ໝົດ. ແຕ່ວ່າຫຼັກໆເຮົາກໍມີຢູ່ສອງປະເພດສຳລັບການໃຊ້ຈ່າຍເນາະ. ເຈົ້າ ແລ້ວທາງໂຮງໝໍເຮົານີ້ກໍໄດ້ມີການຮ່ວມມື ຫຼືວ່າເຮັດວຽກກັບບໍລິສັດປະກັນໄພຕ່າງໆບໍ່ ທີ່ໄດ້ກ່າວມາ? ໃນປັດຈຸບັນເນາະ ທາງເຮົາເຊັນສັນຍາທີ່ວ່າລູກຄ້າຂອງບໍລິສັດປະກັນສຸຂະພາບໃນລາວກໍປະມານ 20 ບໍລິສັດ ທີ່ບໍ່ຕ້ອງສຳຮອງເງິນຈ່າຍເນາະ ແລະກໍພວກ NGO ທີ່ເພິ່ນໃຊ້ປະກັນຕ່າງປະເທດ ຍົກຕົວຢ່າງວ່າ Cigna ບໍ Fullerton ບໍ ແນວນີ້ກໍແມ່ນເຮົາກໍໄດ້ບໍລິການ ແລະກໍເຊັນສັນຍາກັບເພິ່ນເປັນຜູກຂາດວ່າ ຖ້າມາໃຊ້ບໍລິການຢູ່ໂຮງໝໍລາວອາຊຽນ ແມ່ນຈະບໍ່ໄດ້ສຳຮອງເງິນຈ່າຍ, ລວມເຖິງນັກທ່ອງທ່ຽວທີ່ມາທ່ຽວປະເທດລາວ ຖ້າມີບັດປະກັນກໍຈະບໍ່ໄດ້ສຳຮອງເງິນຈ່າຍ. ໂດຍ ເຈົ້າ ກໍຖືວ່າມີຄວາມສະດວກພໍສົມຄວນເນາະ ສຳລັບຜູ້ທີ່ໄດ້ເຮັດປະກັນໄພເນາະ ເພາະວ່າບໍລິສັດປະກັນໄພທີ່ວ່າມາຮ່ວມກັບທາງໂຮງໝໍນີ້ກໍມີຫຼາຍເຖິງ 20 ກວ່າບໍລິສັດເລີຍເນາະ. ໂດຍ ຄັນຊັ້ນ ອັນກ່ຽວກັບທາງດ້ານການຍົກລະດັບໃຫ້ກັບບຸກຄະລາກອນຂອງທາງໂຮງໝໍພວກເຮົານີ້ ເຮົາກໍມີການຊຸກຍູ້ ຍົກລະດັບຄວາມຮູ້ໃຫ້ແກ່ ພະນັກງານຂອງພວກເຮົາໃນດ້ານຕ່າງໆບໍ່ເນາະ? ໂດຍສຳລັບເລື່ອງການຊຸກຍູ້ຂະແໜງບຸກຄະລາກອນເນາະ, ທາງເຮົາຈະມີແຜນໃນທຸກໆປີ, ທຸກໆ 1 ເດືອນ ຫຼື ທຸກໆ 3 ເດືອນ ຈະມີແຕ່ລະວິຊາ ຫຼືວ່າແຕ່ລະອາຈານ ທັງໃນ ແລະ ຕ່າງປະເທດເນາະ ມາໃຫ້ຄວາມຮູ້ເບື້ອງຕົ້ນ. ຍົກຕົວຢ່າງເຊັ່ນ First Aid ບໍ ຫຼືວ່າການຮຽນຮູ້ກ່ຽວກັບຫ້ອງຜ່າຕັດ, ເຄື່ອງໃຊ້ໃນຫ້ອງຜ່າຕັດ, ການເຊບເລື່ອງຄວາມປອດໄພສຳລັບບຸກຄະລາກອນທີ່ໃກ້ຊິດກັບຄົນເຈັບ, ໄດ້ໃຊ້ເຂັມໃຊ້ຫຍັງ, ເຮົາຈະຝຶກອົບຮົມເປັນພິເສດ, ເພາະວ່າເນື່ອງຈາກວ່າກົດລະບຽບຂອງກະຊວງສາທາເນາະ ທີ່ວາງອອກ ແມ່ນເຮົາຕ້ອງຮັກສາບຸກຄະລາກອນເຮົາ, ສະນັ້ນເຮົາຈະມີການອະນາໄມເລື່ອງຂີ້ເຫຍື້ອອາເຊື້ອ, ເລື່ອງການເບິ່ງຄົນເຈັບ, ເລື່ອງການຮັກສາໂຕເອງ ແລະ ການຮັກສາຍາດພີ່ນ້ອງ ແລະ ກະຜູ້ປ່ວຍ. ໂຕນີ້ຈະມີທຸກໆ 3 ເດືອນ. ໃນໄລຍະຜ່ານມາ ເຊິ່ງແມ່ນນ້ອງເອງເນາະ ໄດ້ໄປຮຽນຮູ້ປະສົບການການບໍລິການ ບໍ່ວ່າຊິເປັນຂະແໜງພະຍາບານ, ການບໍລິຫານໂຮງໝໍເນາະ ຢູ່ຫຼາຍປະເທດໃນອ້ອມບ້ານເຮົານີ້ເນາະ ຢູ່ໃກ້ຄຽງ ແລະ ລວມກັນນັ້ນເຮົາກໍຍັງໄດ້ສົ່ງທ່ານໝໍ ແລະ ພະຍາບານ ບຸກຄະລາກອນເຮົາໄປຮຽນຮູ້ ໄປຝຶກອົບຮົມຢູ່ປະເທດໃກ້ຄຽງເປັນປົກກະຕິໃນເລື່ອງນີ້ ແລະ ເຮົາກໍຍັງມີການຮ່ວມມືໃນການສົ່ງຕໍ່ຄົນເຈັບ ຫຼືວ່າໃຫ້ຄວາມຮູ້ກັບຄົນເຈັບໃນ 10 ກວ່າແຫ່ງໃນອ້ອມຂ້າງບ້ານເຮົາ. ໂດຍ ສະຫວັດດີການຂອງພະນັກງານເນາະ, ແນ່ນອນວ່າໂຮງໝໍລາວອາຊຽນແມ່ນຈັດຕັ້ງປະຕິບັດຕາມກົດລະບຽບພາຍໃນຂອງໂຮງໝໍ, ພ້ອມກັນນັ້ນກໍໄດ້ຖືກເຊັນຮອງຮັບຈາກກະຊວງແຮງງານ ແລະ ສະຫວັດດີການສັງຄົມ. ສະນັ້ນຫຼັກໆແມ່ນປະກັນສັງຄົມ ແມ່ນເຮົາຈະໄດ້ຈັດໃຫ້ກັບພະນັກງານເນາະ, ເລື່ອງພາສີອາກອນຫຍັງຕ່າງໆ ແມ່ນເຮົາກໍປະຕິບັດຕາມ ແລະ ພິເສດກວ່ານັ້ນ ເຮົາຍັງມີໃຫ້ສະຫວັດດີການໃຫ້ພະນັກງານ ຄືສຳລັບທ່ານໃດທີ່ເປັນພະນັກງານເຮົາທີ່ມີຄອບຄົວແລ້ວ, ຖ້າເປັນຜົວຫຼືເມຍມາເຮັດວຽກຢູ່ນຳເຮົາ ກໍຈະມີເງິນອຸດໜູນໃຫ້ເນາະ 150,000 ກີບຕໍ່ເດືອນ ແລະ ກໍໃຫ້ຈົນກະທັ່ງທີ່ວ່າໄດ້ເຮັດວຽກນຳເຮົາ ແລະ ຖ້າມີລູກແມ່ນ ລູກຈະໄດ້ຮັບເງິນອຸດໜູນແມ່ນ 50,000 ກີບຕໍ່ຄົນ ຈົນເຖິງອາຍຸ 18 ປີ. ອັນນີ້ແມ່ນສະຫວັດດີການທີສອງເນາະ. ສ່ວນສະຫວັດດີການທີສາມ ຖ້າວ່າຄົນໃນຄອບຄົວເຈັບປ່ວຍ ຖ້າວ່າບໍ່ຢາກໄປໃຊ້ບໍລິການຢູ່ໃນປະກັນສັງຄົມ ແມ່ນສາມາດຮັບປິ່ນປົວຢູ່ນີ້ໄດ້ເລີຍ. ໂດຍ ຕົວນີ້ແມ່ນບໍລິການຫຼັກເນາະ. ນອກຈາກນັ້ນເຮົາກໍຍັງມີຄ່ານ້ຳມັນລົດ, ຄ່າໂທລະສັບ, ມີຄ່າສະຫວັດດີການທຸກໆເດືອນໃຫ້ເນາະ ແລະ ກໍມີເງິນເດືອນພື້ນຖານ, ມີຫຼາຍໆຢ່າງທີ່ທາງເຮົາຈັດໃຫ້ ກໍຖືວ່າເປັນຄ່າ ເຂົາເຈົ້າເອີ້ນຄ່າລຸຍຫ້ຽນບໍເນາະ ທີ່ວ່າ ຫຼືວ່າຄ່າແຮງງານສົມທົບທີ່ເຮົາໄດ້ຈັດໃຫ້ກັບພະນັກງານ ແມ່ນ ແລະ ສິ່ງສຳຄັນທີ່ສຸດແມ່ນເຮົາຈະໄດ້ກວດສຸຂະພາບໃຫ້ພະນັກງານທຸກໆປີ ໂດຍທີ່ບໍ່ໄດ້ເສຍຄ່າໃຊ້ຈ່າຍ. ໂດຍ ເຈົ້າ ກໍຖືວ່າມີການຮັບປະກັນທັງຄຸນນະພາບຂອງພະນັກງານ ເຮົາໄດ້ຮັບການຍົກລະດັບເປັນປົກກະຕິເນາະ. ໂດຍ ແລະ ກ່ຽວກັບທາງດ້ານການຕອບຮັບຈາກສັງຄົມເດ ເປັນແນວໃດ? ສັງເກດເບິ່ງ ໄດ້ຮັບການຕອບຮັບຈາກສັງຄົມດີບໍ່ ຫຼືວ່າຄືແນວໃດ? ເຈົ້າ ໃນໄລຍະ 4 ປີທີ່ຫຼ້ານ້ອຍໄດ້ມາເຮັດວຽກຢູ່ນີ້ເນາະ ຖືວ່າການຕອບຮັບແມ່ນດີຂຶ້ນເທື່ອລະກ້າວ ເນື່ອງຈາກວ່າອາດຈະເປັນສິ່ງໃໝ່ທ້າທາຍ ເພາະວ່າສ່ວນຫຼາຍເພິ່ນໄປໃຊ້ບໍລິການບ່ອນອື່ນໆ ກໍບໍ່ຄ່ອຍໄດ້ຮັບການບໍລິການເນາະ ຄ້າຍໆແບບນີ້ ແຕ່ວ່າກໍເລີ່ມພັດທະນາຂຶ້ນຫຼາຍໆບ່ອນ ແຕ່ການຕອບຮັບ ຖ້າວ່າຕີເປັນເປີເຊັນເນາະ ຈາກໂຄວິດມາຮອດປັດຈຸບັນ ກໍຖືວ່າ 80 ເປີເຊັນ ເພີ່ມຍອດຄົນເຈັບເພີ່ມຂຶ້ນ. ໂດຍ ກໍຖືວ່າເພີ່ມຂຶ້ນຫຼາຍສົມຄວນເນາະ 80 ເປີເຊັນເນາະ. ສະນັ້ນ ປັດຈຸບັນເຮົາມີການຕອບຮັບຄ່ອນຂ້າງດີ ແລ້ວກໍມີລູກຄ້າ ມີຄົນເຈັບເພີ່ມຂຶ້ນຫຼາຍຂຶ້ນແນວນີ້ ທາງໂຮງໝໍເຮົາກໍສາມາດຮອງຮັບຄົນເຈັບນີ້ໄດ້ຫຼາຍປານໃດ ຫຼືວ່າມີແຜນການຈະພັດທະນາຂະຫຍາຍເພີ່ມຕື່ມບໍ່? ສ່ວນແຜນການ ຫຼືວ່າການຂະຫຍາຍເນາະ ແມ່ນທາງເຮົາມີແຜນການທີ່ຈະຂະຫຍາຍຫ້ອງ ແຕ່ວ່າໃນປັດຈຸບັນນີ້ເຮົາກໍເປີດໃຊ້ 20 ຫ້ອງທີ່ວ່າບໍລິການຄົນເຈັບ ພ້ອມທັງແຜນເນາະ ເຂົາເຈົ້າເອີ້ນວ່າເປັນພະຍາດຕາມລະດູການ ຖ້າຄົນເຈັບລົ້ນ ເຮົາກໍຈະເປີດຫ້ອງຊັ້ນລຸ່ມເພີ່ມ ອັນນີ້ຄືຈະບໍ່ຕິດບັນຫາເນາະ. ອັນນັ້ນຄືແຜນທີໜຶ່ງ. ແຜນທີສອງກໍຕາມນະໂຍບາຍຂອງ ຜູ້ບໍລິຫານຄະນະສະພາແພດ ແລະ ຄະນະສະພາບໍລິຫານຂອງໂຮງໝໍ ເພິ່ນກະມີແຜນຈະຂະຫຍາຍສ້າງຕຶກໃນໄວໆນີ້ເນາະ ເພີ່ມເຕີມ. ໂດຍ ກໍເປັນຂ່າວດີເນາະ ສຳລັບຜູ້ທີ່ຢາກໃຊ້ບໍລິການຂອງໂຮງໝໍລາວອາຊຽນເນາະ. ໂດຍ ກໍຈະໄດ້ມີອັນຫຼາກຫຼາຍສະຖານທີ່ເນາະ ແລະກະການບໍລິການກໍດີຂຶ້ນ. ຄັນຊັ້ນຂໍຖາມສະເພາະກ່ຽວກັບອັນພະຍາດຂອງເພດຍິງແດ່ເນາະວ່າ ພະຍາດທີ່ເກີດຂຶ້ນກັບແມ່ຍິງຂອງເຮົານີ້ ສ່ວນຫຼາຍແລ້ວຈະແມ່ນພະຍາດໃດເນາະ? ໂອ້ ສຳລັບພະຍາດທີ່ເກີດກັບເພດຍິງເນາະ ທີ່ຄົນເຈັບທີ່ເຂົ້າມາໃຊ້ຫຼາຍ ອາດຈະເປັນທົ່ວໄປເນາະ ທົ່ວໄປກໍຄື ຍົກຕົວຢ່າງ ພວກມີເຊື້ອລາບໍ ພວກໄວລຸ້ນທີ່ໄປທ່ຽວສະຖານທີ່ບັນເທີງ ອາດຈະບໍ່ໄດ້ເຊບຕົວເອງແບບນີ້ ເວລາໄປໃຊ້ຫ້ອງນ້ຳລວມ ຫຼື ອີ່ຫຍັງແບບນີ້ຈະມີມາຫຼາຍເນາະ ແລະກໍສູງອາຍຸຂຶ້ນແດ່ ກໍຈະເປັນພວກໄວທອງໜ້ອຍໜຶ່ງ ແລະ ຕົວທີສາມກໍແມ່ນພວກທີ່ຮັກສາຕົວເອງ ຈະເບິ່ງເລື່ອງມະເຮັງເຕົ້ານົມບໍ ຫຼືວ່າມະເຮັງປາກມົດລູກ ຢູ່ແນວນີ້. ແຕ່ວ່າສ່ວນຫຼາຍຢູ່ໂຮງໝໍລາວອາຊຽນກໍບໍ່ຄ່ອຍພົບເຄສທີ່ອັນຕະລາຍຫຼາຍ ແຕ່ວ່າຈະມີການກວດຄັດກອງທຸກໆ 6 ເດືອນ ທຸກໆ 1 ປີ ໃຫ້ກັບເພດຍິງ ຫຼືວ່າຄົນເຈັບ ຫຼືວ່າລູກຄ້າທີ່ເຂົ້າມາກໍຈະມາຫຼາຍ ແມ່ນປະມານ 35 ປີຂຶ້ນໄປ ແມ່ນມາກວດ ແມ່ນມະເຮັງປາກມົດລູກ ແລະ ມະເຮັງເຕົ້ານົມ. ໂດຍ ເຈົ້າ ແລະ ນອກຈາກການໃຫ້ບໍລິການປິ່ນປົວພະຍາດທົ່ວໄປແລ້ວ ອັນທາງພວກເຮົາຍັງໃຫ້ບໍລິການກ່ຽວກັບດ້ານອື່ນໆບໍ່? ເຊັ່ນວ່າໃຫ້ຄຳປຶກສາກ່ອນບໍ່ ຫຼືວ່າບໍລິການອື່ນໆກັບຄົນເຈັບເນາະ ເປັນຕົ້ນຢູ່ໃນນີ້ກໍອາດຈະສະເພາະແມ່ຍິງຖືພາບໍ່ ຫຼືວ່າບັນຫາດ້ານສຸຂະພາບອື່ນໆເນາະ? ໂດຍ ສະເພາະບັນຫາໂຕນີ້ແມ່ນເຮົາຈະມີທ່ານໝໍຊ່ຽວຊານ ທີ່ເປັນຊ່ຽວຊານສະເພາະທາງເລື່ອງປະສູດພະຍາດຍິງ ຈະມີການໃຫ້ຄຳປຶກສາຟຣີກ່ຽວກັບການວາງແຜນຄອບຄົວ ວ່າຖ້າວ່າມີ ຍົກຕົວຢ່າງ ມີລູກຍາກບໍ່ ຫຼືວ່າຢາກວາງແຜນຄອບຄົວ ເອົາແຕ່ງງານແລ້ວສ້າງຄອບຄົວມີລູກ ເຮົາກໍຈະມີຊ່ຽວຊານທີ່ສະເພາະທາງເນາະ ໃຫ້ຄຳປຶກສາຟຣີ. ແຕ່ວ່າໃນການດຳເນີນຕໍ່ໄປ ຕ້ອງມີຂັ້ນຕອນຫຼາຍໆຢ່າງທີ່ໝໍເພິ່ນຈະເປັນຄົນໃຫ້ຄຳປຶກສາເອງໃນດ້ານນີ້. ໂດຍ ເຈົ້າ ອັນນີ້ແມ່ນໃຫ້ຄຳປຶກສາຟຣີໃນເບື້ອງຕົ້ນເລີຍເນາະ. ໂດຍ ແມ່ນ ຖືວ່າເປັນຈຸດພິເສດອັນໜຶ່ງທີ່ໜ້າສົນໃຈສົມຄວນເລີຍເນາະ. ໂດຍ ນອກຈາກນັ້ນ ອັນທາງໂຮງໝໍເຮົານີ້ກໍຍັງມີກິດຈະກຳອັນໃດແດ່ ທີ່ວ່າກ່ຽວຂ້ອງກັບພົວພັນກັບສັງຄົມ ເປັນຕົ້ນວ່າການບໍລິຈາກເລືອດບໍ ຫຼືວ່າການມອບຂອງຂວັນບໍ ອັນການມີສ່ວນຫຼຸດໃຫ້ກັບຜູ້ໃຊ້ບໍລິການອື່ນໆ? ໃນຂົງເຂດດ້ານກິດຈະກຳເນາະ ທາງເຮົາທຸກໆປີຈະມີການບໍລິຈາກເລືອດໃຫ້ກັບທະນາຄານເລືອດ ຈະເປັນປະມານສາມຄັ້ງຕໍ່ປີ ທີ່ວ່າບາງຄັ້ງແມ່ນທາງສູນເພິ່ນລົງມາເອົາເລືອດຢູ່ນີ້ເລີຍ ແລະ ບາງຄັ້ງກໍແມ່ນທາງເຮົາໄປບໍລິຈາກໃຫ້ເນາະ. ອັນນັ້ນເປັນກິດຈະກຳທີໜຶ່ງ. ສ່ວນກິດຈະກຳທີສອງແມ່ນພວກເຮົາຈະມີສ່ວນຮ່ວມໃນທຸກໆກິດຈະກຳຂອງລັດຖະບານ ຫຼືວ່າກະຊວງສາທາ ໃນໂອກາດທີ່ເປັນມື້ພິເສດໃນທຸກໆປີ ຈະມີການໄປຮ່ວມກວດສຸຂະພາບຟຣີໃຫ້ ຈະເປັນເບິ່ງຄວາມຮຽບຮ້ອຍໃນດ້ານສຸຂະພາບໃຫ້ກັບປະຊາຊົນເນາະ ແລະກໍມີການຮ່ວມທຶນສົມທົບໃນເທດສະການຕ່າງໆຂອງຂະແໜງທີ່ກ່ຽວຂ້ອງ. ໂດຍ ເຈົ້າ ຫຼັກໆແລ້ວແມ່ນໂຮງໝໍເຮົານີ້ຈະໃຫ້ບໍລິການຢູ່ອັນພາຍໃນນະຄອນຫຼວງວຽງຈັນບໍ ຫຼືວ່າມີຕ່າງແຂວງ ມີອື່ນໆບໍ ມີການພົວພັນກັບ ໂດຍ ພາກສ່ວນອື່ນ? ທີ່ຈິງແລ້ວເນາະ ນອກຈາກການບໍລິການຫົກເຈັດຢ່າງທີ່ລະນ້ອຍເວົ້າມາເນາະ ຈະມີຈຸດພິເສດອີກອັນໜຶ່ງ ຄືໂຮງໝໍເຮົາຈະໄດ້ຮັບໃບອະນຸຍາດກວດສຸຂະພາບໃຫ້ແກ່ບໍລິສັດ ຫຼືວ່າແຮງງານທີ່ຢູ່ໃນທົ່ວປະເທດ. ສະນັ້ນ ກິດຈະກຳຂອງເຮົາທີ່ໃຫ້ບໍລິການເພີ່ມເຕີມກໍຄື ເຮົາມີໜ່ວຍງານເຊັກອັບ ຫຼືວ່າກວດສຸຂະພາບປະຈຳປີໃຫ້ແກ່ບໍລິສັດ ເຊິ່ງຈະມີທັງເບິດ 18 ແຂວງເໜືອໃຕ້ທີ່ເຮົາສາມາດເຄື່ອນໄຫວໄດ້ເນາະ ແລະກໍປັດຈຸບັນແມ່ນເຮົາໄດ້ເຊັນສັນຍາ MOU ກັບໂຮງໝໍສະຫວັນນະເຂດຮ່າໂນ້ຍ ທີ່ຢູ່ທາງດ້ານສະຫວັນນະເຂດ ທີ່ມີສັນຍາຮ່ວມກັນເລື່ອງກ່ຽວກັບການກວດສຸຂະພາບໃຫ້ພະນັກງານ ຫຼືວ່າແຮງງານທັງໃນ ແລະ ຕ່າງປະເທດ. ແລະກໍມີຍັງພິເສດໄປກວ່ານັ້ນກໍຄື ຍັງມີຫຼາຍໆບໍລິສັດທີ່ສົ່ງແຮງງານໄປຕ່າງປະເທດ ຫຼືວ່າໄປຮຽນໜັງສື ເພິ່ນຈະສົ່ງນັກຮຽນ ຫຼືວ່າສົ່ງແຮງງານມາກວດສຸຂະພາບນຳທາງພວກເຮົາ. ໂດຍ ກະຖືວ່າຄ່ອນຂ້າງເປັນການບໍລິການຄວບຄຸມ ໂດຍ ທັງ 18 ແຂວງໃນປະເທດເລີຍເນາະ ຄ່ອນຂ້າງດີສົມຄວນ. ເຈົ້າ ຄັນຊັ້ນກະຢາກຂໍຖາມຕື່ມໜ້ອຍໜຶ່ງເນາະ ກ່ຽວກັບການເຮັດວຽກໃນໄລຍະຜ່ານມາເນາະ ທາງໂຮງໝໍພວກເຮົານີ້ໄດ້ປະສົບກັບຄວາມຫຍຸ້ງຍາກ ຫຼືວ່າບັນຫາໃດແດ່ເນາະ? ໂດຍສຳລັບໄລຍະທີ່ລານ້ອຍໄດ້ເຮັດວຽກກ່ຽວກັບຂະແໜງກະຊວງສາທາເນາະ ແມ່ນຄວາມຫຍຸ້ງຍາກຂອງເຮົານີ້ກະອາດຈະເປັນເລື່ອງບຸກຄະລາກອນ ບຸກຄະລາກອນເກັ່ງແຕ່ວ່າບໍ່ພຽງພໍ ໂຕນີ້ແມ່ນຈຸດໜຶ່ງທີ່ມີຄວາມຫຍຸ້ງຍາກສຳລັບ ຄິດວ່າໜ້າຈະບໍ່ແມ່ນແຕ່ລາວອາຊຽນ ໜ້າຈະມີຫຼາຍໆຂະແໜງການເນາະ ສ່ວນວ່າການປິ່ນປົວບໍ່ ຫຼືວ່າອາດຈະເປັນເລື່ອງການນຳເຂົ້າວັດຖຸອຸປະກອນຂອງເຄື່ອງມືການແພດ ນີ້ກະມີອີກ ໜ້າຈະເປັນສອງບັນຫາໃຫຍ່ເນາະ ເນື່ອງຈາກບັນຫາທີໜຶ່ງ ການຂາດບຸກຄະລາກອນແມ່ນອາດຈະບໍ່ພຽງພໍກັບຄວາມຕ້ອງການຂອງຄົນເຈັບ ຫຼືວ່າພະຍາດທີ່ຄົນເຈັບເປັນມາເນາະ. ອັນທີສອງແມ່ນເລື່ອງອຸປະກອນການຮັບໃຊ້ເຄື່ອງມືກະຄ່ອນຂ້າງແມ່ນສ່ວນຫຼາຍແມ່ນນຳເຂົ້າໝົດເນາະ ບາງເທື່ອກະອາດຈະບໍ່ທ່ວງທັນເວລາໃນຈຸດນີ້. ໂດຍສ່ວນອື່ນກະຖືວ່າເປັນບັນຫາປົກກະຕິໃນທົ່ວໆໄປ. ໂດຍ ຄັນຊັ້ນມາເຖິງຈຸດປະສົງ ຫຼືວ່າເປົ້າໝາຍໃນອະນາຄົດກ່ຽວກັບການພັດທະນາໂຮງໝໍລາວອາຊຽນຂອງພວກເຮົານີ້ ເຮົາໄດ້ວາງແຜນການ ຫຼືວ່າເປົ້າໝາຍໄວ້ຄືແນວໃດ? ໂດຍສຳລັບແຜນການ ແລະ ເປົ້າໝາຍເນາະ ທາງໂຮງໝໍລາວອາຊຽນຈະມີແຜນການ ແລະ ເປົ້າໝາຍ ຫຼືວ່າວິໄສທັດທີ່ຊັດເຈນເນາະ ໃນການບໍລິຫານ ແລະ ການຄຸ້ມຄອງບຸກຄະລາກອນ ລວມທັງການພັດທະນາບຸກຄະລາກອນໃຫ້ມີປະສິດທິຜົນ ໄປໃນພ້ອມດຽວກັນນັ້ນ ເພື່ອຮັບໃຊ້ປະຊາຊົນບັນດາເຜົ່າເນາະ ແລະ ກໍທຸກຊັ້ນຄົນຢູ່ໃນປະເທດລາວ ແລະ ຕ່າງປະເທດ. ໂຕນີ້ແມ່ນເປົ້າໝາຍອັນສູງສຸດຂອງເຮົາ ລວມທັງປະຕິບັດຕາມກົດລະບຽບຂອງກະຊວງສາທາ ພ້ອມທັງນິຕິກຳຕ່າງໆ ເຊັ່ນວ່າ 5 ດີ 1 ພໍໃຈ ເຮົາກໍຍັງໃຊ້ຈຸດປະສົງໂຕນີ້ເປັນອັນຫຼັກໃຫ້ແກ່ການບໍລິການດ້ານສຸຂະພາບເນາະ. ສ່ວນວ່າວິໄສທັດຂອງເຮົາແມ່ນວ່າເຮົາ ເປົ້າໝາຍຫຼັກໆແມ່ນເຮົາຢາກສ້າງບຸກຄະລາກອນ ບໍ່ວ່າຈະເປັນແມ່ຍິງ ຫຼືວ່າເປັນຜູ້ຊາຍເນາະ ທີ່ມີຈິດໃຈ ເພາະວ່າພວກທີ່ເຮັດວຽກໃນໂຮງໝໍແມ່ນແນ່ນອນວ່າຕ້ອງເສຍສະຫຼະຫຼາຍກ່ອນທຸກຄົນ ເພາະວ່າຈະໄດ້ໃຊ້ເວລາກາງຄືນ ບາງເທື່ອໄດ້ເວນຍາມ ໄດ້ເບິ່ງຜູ້ປ່ວຍ. ສະນັ້ນເຮົາຈະເຫັນຈຸດນີ້ເປັນສຳຄັນວ່າຢາກສ້າງບຸກຄະລາກອນຢູ່ໃນປະເທດລາວທີ່ໃຫ້ມັນມີປະສິດທິຜົນເນາະ ແລະ ປະສິດທິພາບໃນການເບິ່ງແຍງດູແລຄົນເຈັບ. ໂດຍສິ່ງທີ່ພິເສດໄປກວ່ານັ້ນເນາະ ສຳລັບນ້ອງເອງຄິດວ່າ ໝົດທຸກຄົນຂອງໂຮງໝໍລາວອາຊຽນ ຢາກພັດທະນາໃຫ້ມີໂຮງໝໍເອກະຊົນທີ່ດີແຫ່ງໜຶ່ງທີ່ຮັບໃຊ້ປະຊາຊົນລາວທັງໝົດທຸກຄົນ ບໍ່ວ່າຈະເປັນຢູ່ແຂວງໃດເມືອງໃດເນາະ ຢາກໃຫ້ມັນມີບ່ອນດີໆ ແລະ ເຂົ້າໃຈໂດຍທີ່ບໍ່ຕ້ອງມີຄວາມຮູ້ສຶກ ຫຼືວ່າຢາກໄປໃຊ້ບໍລິການຢູ່ບ່ອນອື່ນ ລວມທັງຢາກສ້າງບຸກຄະລາກອນທີ່ມີສີມືທາງດ້ານການປິ່ນປົວ. ອັນນີ້ແມ່ນຄວາມຮູ້ສຶກຂອງທັງໝົດຂອງພະນັກງານຢູ່ໂຮງໝໍລາວອາຊຽນ ຢາກໃຫ້ຄົນຮັບຮູ້ວ່າຄົນລາວເຮົາເປັນບຸກຄະລາກອນທີ່ເກັ່ງ ແລ້ວກໍທ່ານໝໍພະຍາບານກໍເກັ່ງ ແຕ່ວ່າອາດຈະມີສິ່ງເລັກນ້ອຍທີ່ເຮົາຍັງຕ້ອງໄດ້ປັບປຸງ. ແຕ່ນ້ອງຍອມຮັບວ່າທ່ານໝໍ ແລະ ພະຍາບານທີ່ນ້ອງໄດ້ເຮັດວຽກນຳ ຖືວ່າແມ່ນເກັ່ງຫຼາຍ ແລະ ກໍມີຄວາມເສຍສະຫຼະຫຼາຍ. ສະນັ້ນຢາກໃຫ້ປະຊາຊົນລາວທຸກຄົນໄດ້ກັບມາຊົມໃຊ້ ຫຼືວ່າມາຮ່ວມກັນໃຊ້ການບໍລິການຂອງຢູ່ປະເທດລາວ. ເຈົ້າ ໂອ້ ຟັງເບິ່ງແລ້ວກະມີຄວາມຮູ້ສຶກດີໃຈເນາະ ທີ່ວ່າມີໂຮງໝໍທີ່ມີການໃຫ້ບໍລິການດີຄືແນວນີ້ຢູ່ໃນປະເທດລາວຂອງພວກເຮົາເນາະ ເປັນສິ່ງທີ່ພາກພູມໃຈຫຼາຍສົມຄວນ. ຄັນຊັ້ນສຸດທ້າຍນີ້ເນາະ ທ່ານມີຫຍັງແດ່ທີ່ວ່າຢາກຝາກເຖິງຜູ້ເບິ່ງຜູ້ຊົມທີ່ຢູ່ທາງບ້ານເນາະ ຖ້າວ່າມີຄວາມສົນໃຈ ສາມາດຕິດຕໍ່ພົວພັນຫາໂຮງໝໍເຮົາຄືແນວໃດ? ຂ້າພະເຈົ້າເອງກະຮູ້ສຶກດີໃຈເນາະ ພູມໃຈ ແລະ ກະຂໍຂອບໃຈທຸກທ່ານທັງເບິດ ພ້ອມທັງຢາກແຈ້ງໃຫ້ທາງປະຊາຊົນທົ່ວປະເທດລາວແຫຼະວ່າ ເຮົາຍັງມີໂຮງໝໍແຫ່ງໜຶ່ງທີ່ເປັນຂອງຄົນລາວ ພ້ອມໃຫ້ບໍລິການດ້ານສຸຂະພາບ ແລະ ພວກເຮົາເຕັມໃຈ ແລະ ພະຍາຍາມເຕັມທີ່ ຄວາມຕັ້ງໃຈຂອງໝົດທຸກຄົນເນາະ ຢາກໃຫ້ຄົນລາວເຮົາ ແລະ ກໍພວກເຮົາເປັນສ່ວນໜຶ່ງໃນການເບິ່ງແຍງສຸຂະພາບຂອງປະຊາຊົນລາວ ທຸກຊົນຊັ້ນ ທຸກຊົນເຜົ່າເນາະ ແລະ ກໍລວມເຖິງແຂກຕ່າງປະເທດທີ່ມາທ່ຽວປະເທດລາວ. ໂດຍສຳລັບແພັກເກັດກວດສຸຂະພາບເນາະ ເຮົາຈະມີແພັກເກັດເປັນຂັ້ນພື້ນຖານຈົນຮອດ VIP ແລະ ມັນຈະມີໂປຣໂມຊັນທຸກໆຊ່ວງໃນເທດສະການຂອງບ້ານເຮົາ ເຊັ່ນວ່າ ວັນແຫ່ງຄວາມຮັກ ເຮົາຈະມີແຈກຟຣີການກວດສຸຂະພາບກ່ອນສ້າງຄອບຄົວ ປະມານ 20 ຄູ່ຕໍ່ປີຕໍ່ຄັ້ງເນາະ ແລະ ກໍມີການໃຫ້ສ່ວນຫຼຸດສຳລັບທ່ານໃດທີ່ຈະພາພໍ່ແມ່ມາກວດສຸຂະພາບ ແມ່ນສູງສຸດເຖິງ 50%. ໂຕນັ້ນເປັນແພັກເກັດທີ່ກວດສຸຂະພາບເນາະ. ນອກນັ້ນເຮົາຍັງມີແພັກເກັດໃຫ້ກ່ຽວກັບພວກທີ່ກວດສຸຂະພາບ ປິ່ນປົວເລື່ອງໝາກໄຂ່ຫຼັງ ເຮົາຈະມີໂປຣໂມຊັນໃຫ້ ກໍຄືວ່າມາຟອກ 10 ຄັ້ງ ແມ່ນເຮົາຈະແຖມໃຫ້ອີກໜຶ່ງຄັ້ງ. ສ່ວນວ່າການຝາກທ້ອງ ຫຼືວ່າ ເພາະວ່າເຮົາມີຂະແໜງການແມ່ນປະສູດພະຍາດຍິງເນາະ ຈະມີເກີດລູກແບບທຳມະຊາດ ເກີດລູກແບບຜ່າ ແຕ່ວ່າທຸກໆໂປຣແກຣມແມ່ນຈະມີຂອງທີ່ລະນຶກໃຫ້ ມີຮູບຄອບຄົວ ມີສ່ວນຫຼຸດໃຫ້ສູງສຸດ 25% ໃນທຸກໆເທດສະການທີ່ມາຂອງແຕ່ລະໄລຍະ ແລະ ກໍມີເຮັດໃບແຈ້ງເກີດໃຫ້ ມີໂປຣໂມຊັນຫຼາຍໆຢ່າງໃຫ້ເນາະ. ອັນນີ້ສຳລັບແພັກເກັດທີ່ກວດສຸຂະພາບ. ພ້ອມກັນນັ້ນ ສຳລັບບໍລິສັດທີ່ທາງໂຮງໝໍໄດ້ອອກໄປກວດສຸຂະພາບໃຫ້ ກໍມີແພັກເກັດເປັນແຕ່ລະໄລຍະຂອງລູກຄ້າ ຫຼືວ່າແຕ່ລະລາຍການທີ່ລູກຄ້າເລືອກກວດ ແຕ່ກໍມີສ່ວນຫຼຸດໃຫ້ເປັນ 10 ຫາ 20% ແລະ ໃນເທດສະການ ເຊັ່ນວ່າວັນກຳມະກອນ ວັນຊາດ ວັນຫຍັງທຸກຢ່າງ ແມ່ນເຮົາຈະມີການແຖມກວດສຸຂະພາບໃຫ້ກ່ຽວກັບແຮງງານ. ໂດຍ ເປັນຂະແໜງການໜຶ່ງທີ່ວ່າມີຄວາມສຳຄັນສົມຄວນເນາະ ຕໍ່ຊີວິດ ແລະ ກະການປົກປັກຮັກສາຊີວິດຂອງປະຊາຊົນລາວ ພ້ອມທັງໃຫ້ບໍລິການກັບຊາວຕ່າງປະເທດທີ່ວ່າເດີນທາງມາທ່ອງທ່ຽວປະເທດລາວ ກໍສາມາດໃຊ້ບໍລິການໄດ້ເນາະ. ຄັນຊັ້ນ ລາຍການຂອງພວກເຮົາກໍດຳເນີນມາເຖິງວາລະສຸດທ້າຍແລ້ວເນາະ. ສຸດທ້າຍນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈກັບທ່ານນາງ ເພັດອາພອນ ສຸທຳມະວົງເນາະ. ໃຈ ເຈົ້າ. ສະນັ້ນ ຂ້າພະເຈົ້າ ວຽງລາຕີ ເກດສັດທາ ພ້ອມດ້ວຍທ່ານນາງ ເພັດອາພອນ ສຸທຳມະວົງ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ປະເທດລາວເປັນປະເທດໜຶ່ງທີ່ປະກອບດ້ວຍຫຼາຍຊົນຊາດຊົນເຜົ່າ ທີ່ມີຄວາມອຸດົມສົມບູນທາງດ້ານຮີດຄອງປະເພນີ ວັດທະນະທຳທີ່ເປັນເອກະລັກສະເພາະຂອງຕົນ. ມີແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ປູນີຍະສະຖານ, ວັດທະນະທຳ, ຮີດຄອງປະເພນີ ແລະ ທຳມະຊາດທີ່ຄົງຄຸນຄ່າຫຼາຍແຫ່ງ ໄວ້ຄອຍຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກ ທີ່ຈະເດີນທາງມາທ່ຽວຊົມຄວາມງາມ ແລະ ຄວາມອຸດົມສົມບູນຂອງປະເທດລາວເຮົາ.